ະບາຍດີເນາະ ເພື່ອນໆ ນ້ອງໆ ທຸກໆທ່ານເນາະ ທີ່ກຳລັງໃຫ້ກຽດເນາະ ຮັບຊົມຮັບຟັງຄລິບວິດີໂອການຮຽນການສອນຂອງຂ້າພະເຈົ້າເນາະ ໃນຂະນະນີ້ເນາະ. ຂ້າພະເຈົ້າຕາງໜ້າເປັນອາຈານສອນຢູ່ໃນ Channel ຂອງ BM Group ເນາະ ວິສະວະກອນລາວເພື່ອການແບ່ງປັນເນາະ ທາງ YouTube ຫຼືວ່າທາງ Facebook ກໍຕາມເນາະ ສາມາດຮັບຊົມໄດ້ເຊັ່ນກັນດຽວກັນເນາະ. ຄລິບດີໆ ມີປະໂຫຍດເນາະ ມາເຜີຍແຜ່ເນາະ ໃນຂະນະນີ້ເນາະ. ແລະ ໃນທີ່ນີ້ເນາະ ອາຈານກໍໄດ້ສອນໄປໃນຕອນທີ່ແລ້ວນີ້ເປັນຕອນທີ 4 ໄປແລ້ວເນາະ. ເຊິ່ງມື້ນີ້ເນາະ ອາຈານຈະມາພາເປັນຕອນທີ 5 ເນາະ ເປັນຕອນທີ 5 ເນາະ. ຖ້າຈຳບໍ່ຜິດເນາະ ມື້ນີ້ກໍຄືຕອນທີ 5 ເນາະ. ນີ້ອາຈານຈະພາໃສ່ ceiling ເນາະ ແລ້ວກະ roof ເນາະ ໂດຍເຮົາຈະມາເອົານີ້ເນາະ ເປັນໂຕທີ່ວ່າໂປຣແກຣມເນາະ ໂຕທີ່ເຮົາໄດ້ມີການພາຍງານໂປຣເຈັກທີ່ເຮົາເຄີຍສ້າງໄປເມື່ອກ່ອນເນາະ ໃນຕອນທີ 4 ເນາະ. ແລະ ໃນມື້ນີ້ເນາະ ອາຈານຈະເອົາເປີດໄຟລ໌ເກົ່າຂຶ້ນມາເນາະ ໂດຍຈະຄລິກເຂົ້າໄປເລີຍໄດ້ເລີຍເນາະ ຫຼືວ່າບໍ່ເຫັນເນາະ ບໍ່ເຫັນກໍສາມາດໄປ Open ໄດ້ Open ເນາະ. ແລ້ວອາຈານເຊບໄວ້ຢູ່ໃສເນາະ ໄປເອົາຢູ່ຫັ້ນເນາະ. ນ້ອງໆເຊບໄວ້ຢູ່ໃສກໍເອົາຢູ່ຫັ້ນເນາະ. ແລະ ທີນີ້ອາຈານກໍເຊບໄວ້ຢູ່ທີ່ Desktop ເນາະ ຢູ່ທີ່ຊ່ອງນີ້ເນາະ ເນາະ Template ເນາະ. ອັນນີ້ Template ເນາະ ບໍ່ແມ່ນເດ້ເນາະ ໂປຣເຈັກ ໂປຣເຈັກມັນຈະມີເນາະ ເສດອອກມາເນາະ ໂປຣເຈັກ 0001 ເນາະ ກໍຄືໂປຣເຈັກຕົວນີ້ເນາະ ຄືມັນແຕກອອກມາຈາກຕົວນີ້ເນາະ ຕົວເລີ່ມຕົ້ນຕົວນີ້ເນາະ ມັນແຕກອອກມາເພື່ອປ້ອງກັນການ error ຊື່ໆເນາະ. ເຮົາສາມາດເປີດຕົວນີ້ເຂົ້າໄປໄດ້ເລີຍເນາະ ຕົວເກົ່າເຮົານີ້ເນາະ ເປີດ Open ເຂົ້າໄປເນາະ. ທີນີ້ເນາະ ເປີດເຂົ້າມາຈະເຫັນເນາະ. ທີນີ້ອາຈານຈະມາທີ່ດ້ານໃຕ້ເນາະ ກໍຄືໄດ້ເວົ້າເຖິງແລ້ວເນາະ Project Browser ເນາະ ມັນຈະສະແດງເຖິງວິວຕ່າງໆເນາະ ມັນຈະປະເມີນຜົນເຖິງວິວຕ່າງໆເນາະ ແລ້ວກະພວກ Family ເນາະ. ອາຈານກໍປິດອອກໄປໄດ້ເນາະ ປິດເປີດໄດ້ ເຮົາປິດເຄື່ອງໝາຍບວກ. ທີນີ້ອາຈານຈະມາທີ່ດ້ານໃຕ້ເນາະ ເມື່ອເຮົາມາດ້ານໃຕ້ແລ້ວເນາະ ຈະເຫັນເນາະ ດ້ານໃຕ້ເນາະ ເປັນຈັ່ງຊີ້ເນາະ. ອາຈານຈະມາປ່ຽນ Level 2 ນີ້ເນາະ ໃຫ້ເປັນເນາະ ໃຫ້ເປັນຄຳວ່າ Level 2 ເນາະ ເພີ່ມເຂົ້າໄປເນາະ ບວກ ແຕ່ຈາກນີ້ເນາະ ເຖິງນີ້ 50 ເຊັນເນາະ ແລ້ວຈາກນີ້ເຖິງນີ້ເນາະ ຈະຮ້ອງວ່າ 4 ແມັດເນາະ ຈະໃສ່ແບບນີ້ເນາະ ເພື່ອເນາະ ຖ້າວ່າບໍ່ເຊື່ອເນາະ ອາຈານແທກໃຫ້ເບິ່ງກໍໄດ້ເນາະ ແມ່ນບໍ່ 4 ແມັດແມ່ນບໍ່? ແລ້ວຈາກນີ້ເຖິງ ມັນກໍບອກຢູ່ນີ້ເນາະ 4 ແມັດເນາະ ໄດ້ເຫັນເນາະ 4 ແມັດ ນີ້ເນາະ. ແລ້ວ roof ເນາະ ນີ້ອາຈານຈະມາເພີ່ມວ່າບວກເນາະ 7.5 ເນາະ ແມັດເນາະ ແມັດໄປເນາະ. ທີ່ອາຈານກໍລົບອອກໄປເນາະ. ທີນີ້ອາຈານຕ້ອງການເນາະ ມັນຊິ 3D ເນາະ ອາຈານຕ້ອງການກັອບອັນນີ້ຂຶ້ນໄປເທິງເລີຍເນາະ ຄລິກລາກຄຸມອັນນີ້ເນາະ ຫຼືວ່າອາຈານຈະມາໃສ່ເພດານກ່ອນເນາະ ມາທີ່ Ceiling ເນາະ ໄປທີ່ແປນເພດານຊັ້ນ 2 ເນາະ ປຶບ ເນາະ ທີນີ້ມັນຈະບໍ່ເຫັນເນາະ ໃນທີ່ນີ້ຈະບໍ່ເຫັນ. ສາມາດມາປັບເບິ່ງວິວເນາະ ເນາະ View Range ນະ ແລ້ວໃຫ້ມາທີ່ເປັນ Level 2 ເນາະ ໃນຕົວນີ້ເນາະ ໃຫ້ເປັນ 2 ເນາະ. ໃນທີ່ນີ້ເນາະ ມັນຈະເປັນລະດັບ ຖ້າເຮົາຈະໃສ່ເພດານອັນຊັ້ນ 1 ເນາະ ເຮົາກໍມາທີ່ຊັ້ນ 1 ເນາະ ກໍຄືອັນ 0.5 ນີ້ເນາະ ຈະເປັນຊັ້ນ 1 ເນາະ. ຖ້າວ່າເປັນ Level 2 ເນາະ ມັນຈະ ຕົວນີ້ລະດັບຂອງມັນເນາະ ຄວາມໝາຍມັນຈະແນມແຕ່ເທິງລົງມາເນາະ. ຄືອັນຊັ້ນ 1 ນີ້ເນາະ ອາຈານຈະມາປ່ຽນຕົວນີ້ໃຫ້ມັນເປັນວ່າຊັ້ນ 1 ເນາະ ມັນຈະບໍ່ງົງເນາະ. ແຍກໄປເນາະ. ເນາະ ອາຈານ ຕົວນີ້ອາຈານຢູ່ທີ່ແປນເພດານຊັ້ນໜຶ່ງເນາະ ປະມານເພດານຊັ້ນໜຶ່ງເນາະ ມັນຍົກສູງແລ້ວຢູ່ແລ້ວເນາະ. ທີນີ້ຈະເຫັນເນາະ ເຫັນຝາເນາະ ຝາແບບນີ້ນະ ແລ້ວເຮົາມາກົດໄປທີ່ Architect ເນາະ ແລ້ວໄປທີ່ Ceiling ເນາະ ຄຳສັ່ງ Ceiling ເນາະ Auto Ceiling ເນາະ. ເມື່ອເຮົາໃຊ້ Auto ເນາະ ເຮົາຈະມາຄລິກທີ່ວ່າມັນມີຝາຕັນເນາະ ມັນຈະໄດ້ເລີຍນະ ເນາະ ໄດ້ເລີຍເນາະ. ແລ້ວໄປແລ້ວເນາະ ຕົວໜຶ່ງເນາະ ເລືອກ Ceiling ເນາະ ເຮົາຈະເຮັດສູງເທົ່າໃດເນາະ Ceiling ເຮົາເນາະ. ໃນທີ່ນີ້ອາຈານຈະໃຫ້ມັນສູງ 3 ແມັດເນາະ. ນີ້ນະ ຈະເຫັນເນາະ ແລ້ວໄປທີ່ 3D ເນາະ ປຶບເນາະ ຈະເຫັນເນາະ ເອົາຕົວນີ້ຈະຕ່ຳເນາະ. ໃນທີ່ນີ້ເນາະ ເຮົາກໍສາມາດປ່ຽນໄດ້ຄືກັນ ປ່ຽນເປັນເນາະ ແລ້ວກໍປ່ຽນລະດັບໄດ້ເນາະ ເທົ່າກັນແລ້ວເນາະ. ໃນທີ່ນີ້ເນາະ ອາຈານປະກອບສ່ວນນີ້ເນາະ ໃຫ້ຂຶ້ນໄປເລເວລ 2 ເນາະ ເປັນຊັ້ນ 2 ເນາະ. ແລ້ວອາຈານຈະມາ ກ່ອນອື່ນເນາະ ອາຈານຈະພາ ນີ້ເນາະ ຄຸມເລີຍເນາະ ຄຸມໄປແລ້ວເນາະ ແລ້ວເຮົາກົດ Shift ເນາະ ກົດ Shift ເນາະ ເພື່ອຍົກເວັ້ນເນາະ ວັດສະດຸນີ້ເນາະ. ໃນທີ່ນີ້ເນາະ ອາຈານຕ້ອງການໃຫ້ມັນຂຶ້ນໄປເນາະ ທີ່ຊັ້ນ 2 ເນາະ ອາຈານສາມາດໃຊ້ຄຳສັ່ງ Copy ກໍໄດ້ເນາະ ອາຈານຈະໃຊ້ Copy to Keyboard ເນາະ ໂດຍຄຳສັ່ງນີ້ນະ Copy ເນາະ ແລ້ວມາທີ່ຄຳສັ່ງນີ້ເນາະ Fast ເນາະ Fast Align to Select Level ເນາະ ແລ້ວໄປທີ່ເລເວລເນາະ ເລເວລທີ່ຕ້ອງການໃຫ້ມັນຂຶ້ນໄປເນາະ ຄືອາຈານຕ້ອງການມັນຂຶ້ນໄປເລເວລ 2 ເນາະ ເລເວລ 2 ເນາະ ປຶບເນາະ ນີ້ຂຶ້ນໄປເນາະ. ເມື່ອມັນຂຶ້ນມາທີ່ເລເວລ 2 ແລ້ວເນາະ ອາຈານກໍສາມາດມາເລືອກອີກເທື່ອໜຶ່ງເນາະ ແລ້ວມາ Filter ເນາະ None ເນາະ ອາຈານຈະເອົາແຕ່ Wall ເນາະ. ນີ້ເນາະ ເມື່ອໄດ້ Wall ແລ້ວເນາະ ອາຈານກໍສາມາດປ່ຽນ Wall ໄດ້ເນາະ ປ່ຽນໃຫ້ເປັນ Wall ແບບອື່ນເນາະ. ໄດ້ເນາະ. ອັນນີ້ຂະໜາດຝາມັນຈະບໍ່ເທົ່າກັນເນາະ ເພາະວ່າໃນທີ່ນີ້ເນາະ ຝາຊັ້ນໜຶ່ງເນາະ ມັນຈະເປັນຝາທີ່ມີຂະໜາດໃຫຍ່ກວ່າເນາະ ແຕ່ບໍ່ເປັນຫຍັງເນາະ ນີ້ເປັນພຽງຕົວຢ່າງເນາະ ແຕ່ເຮົາສາມາດເອົາຝາທີ່ເທົ່າກັນໄດ້ນະ ໂດຍທີ່ນີ້ເນາະ ມາຄລິກຝາເນາະ ແລ້ວກົດ SA ເນາະ SA ນີ້ສາມາດປັບໄດ້ເນາະ ໃຫ້ຝາເທົ່າກັນໄດ້. ໃນທີ່ນີ້ເນາະ ຝາມັນຈະມີຄ່າຢູ່ທີ່ 9 ເນາະ 0.9 ເນາະ ບໍ່ແມ່ນແລ້ວເນາະ. ຝາຊະນິດນີ້ບໍ່ສາມາດປ່ຽນຂະໜາດໄດ້ເນາະ. ແຕ່ເຮົາສາມາດປ່ຽນຝາຊະນິດນີ້ໄດ້ເນາະ SA ເກົ່າ ມາທີ່ Edit ເນາະ ຈະເຫັນເນາະ ເຮົາປ່ຽນໃຫ້ມັນໃຫຍ່ຂຶ້ນກໍໄດ້ເນາະ. ໂອເຄໄປເນາະ Apply ເນາະ. ທີນີ້ເນາະ ມັນຈະເກືອບເທົ່າແລ້ວເນາະ ຖ້າເຮົາຕ້ອງການໃຫ້ມັນເທົ່າແບບລະອຽດເນາະ ເຮົາກໍໄປແທກເບິ່ງເນາະວ່າມັນເທົ່າໃດເນາະ ເຮົາກໍປ່ຽນຕົວນີ້ໃຫ້ມັນເທົ່າກັນເນາະ. ທີນີ້ອາຈານຈະມາພາໃສ່ Roof ເນາະ Roof ເນາະ ໄປທີ່ເລເວລຫຼັງຄາເນາະ ປຶບເນາະ ຈະເຫັນເນາະ ອາຈານຈະມາໃຊ້ຄຳສັ່ງ Roof ເນາະ Roof ເນາະ ນີ້ເນາະ ແລ້ວເຮົາມາໃຊ້ຄຳສັ່ງຄືເກົ່າເນາະ Fix Wall ແລ້ວມາໃຊ້ ໃຊ້ແນວນີ້ເນາະ ຫຼືວ່າເຮົາຈະມາຂຽນເອົາກໍໄດ້ເນາະ ມາລາກອັນນີ້ເອົາກໍໄດ້ ນີ້ເນາະ ກໍໄດ້ຄືກັນເນາະ ໃສ່ທິມເນາະ. ໃນທີ່ນີ້ອາຈານກົດຄີລັດເນາະ TR ເນາະ ຫຼືທິມຕົວໜຶ່ງຢູ່ນີ້ເນາະ ທິມເນາະ. ທີນີ້ເນາະ ອາຈານເຮັດໃຫ້ເຫັນເປັນຕົວຢ່າງເນາະ ແຕ່ອາຈານຈະມາໃສ່ຟິກວອລຄືເກົ່າເນາະ 1 ແມັດເນາະ ອອບເຊັດອອກໄປເນາະ. ທີນີ້ເນາະ ອາຈານຈະມາໄຮໄລຢູ່ທີ່ຝາເນາະ ແລ້ວກົດແທັບເນາະ. ໃນທີ່ນີ້ມັນບໍ່ໄດ້ເນາະ ເຮົາສາມາດກົດຂ້າງນອກບາດໜຶ່ງກ່ອນເນາະ ປຶບເນາະ ແລ້ວມາກົດແທັບເນາະ ຈະໄດ້ແລ້ວເນາະ ປຶບ ນີ້ເນາະ. ໃນທີ່ນີ້ເນາະ ເມື່ອໄດ້ມາແບບນີ້ແລ້ວເນາະ ເຮົາກະສາມາດກົດຟິນິດໄປໄດ້ເລີຍເນາະ ປຶບເນາະ. ທີນີ້ເຮົາມາເບິ່ງທີ່ 3D ເນາະ ປຶບ ຈະເຫັນວ່າຫຼັງຄາມາແລ້ວເນາະ. ເຮົາກໍສາມາດເນາະ ຟິວເຕີເອົາແຕ່ວອລເນາະ ແລ້ວໃຊ້ຄຳສັ່ງຕົວນີ້ເນາະ ເພື່ອບໍ່ໃຫ້ຝາມັນໄກຂຶ້ນຈາກຫຼັງຄາ ປຶບເນາະ. ທີນີ້ຫຼັງຄານີ້ເຮົາກໍສາມາດເລືອກໃສ່ໄດ້ຄືກັນເນາະ. ໃນທີ່ນີ້ເຮົາເປັນຣຽລິສຕິກເນາະ. ສຳລັບຫຼັງຄານີ້ເນາະ ເຮົາກໍສາມາດໃສ່ແມັດເທີຣຽວເຂົ້າໄປໄດ້ຄືກັນເນາະ ໂດຍມາທີ່ເອດິດເນາະ. ເຮົາຕ້ອງມາຄລິກຫຼັງຄາກ່ອນເລີຍເນາະ ຄລິກຫຼັງຄາແລ້ວມາທີ່ເອດິດເນາະ ແລ້ວເອດິດເນາະ ຕົວນີ້ເນາະ ແມັດເທີຣຽວເນາະ. ທີນີ້ເນາະ ເຮົາກໍມາເລືອກເນາະ ຫຼັງຄາເນາະ ຫຼືຈະມາສ້າງມາໃໝ່ເນາະ ແທັກເນາະ ແລ້ວປ່ຽນຊື່ເນາະ ຣີເນມເນາະ ຣູຟເນາະ ໜຶ່ງເນາະ. ທີນີ້ເນາະ ໃຫ້ມາທີ່ຕົວນີ້ເນາະ ເພື່ອມາເອົາຮູບມາໃສ່ເນາະ ຮູບແມັດເທີຣຽວເນາະ. ທີນີ້ອາຈານຈະໄປຫາເນາະ ແມັດເທີຣຽວເນາະ ແມັດເທີຣຽວເນາະ ທີ່ອາຈານມີການສ້າງມາແລ້ວເນາະ ຫຼັງຄາ. ນີ້ແລ້ວມາເປີດນີ້ນະ ກົດໂອເຄອອກໄປນະ ແອັບພລາຍໂອເຄອອກໄປ. ທ່ານຈະເຫັນວ່າມັນມາແລ້ວເນາະ ແຕ່ຕອນນີ້ສະເກວມັນຢາກນ້ອຍເນາະ. ຕົວນີ້ເຮົາສາມາດເນາະ ເຂົ້າດັດແປງໄດ້ເນາະ ໂດຍຈະມາທີ່ບ່ອນເກົ່າ ຫຼືຈະໄປທີ່ແມເນຈເມັນເນາະ ແມເນຈລະເນາະ ແມເນຈເມັນ ມາທີ່ແມັດເທີຣຽວເນາະ ແລ້ວຄລິກໃສ່ຮູບນີ້ເນາະ ປຶບເນາະ ຈະຂຶ້ນມາເນາະ ແລ້ວມາລາກຕົວນີ້ລົງ ກໍຈະເຫັນເນາະ ສະເກວເນາະ ແນະນຳໃຫ້ປ່ຽນສະເກວນີ້ໄປເນາະ ອາຈານຈະປ່ຽນໄປທີ່ໜຶ່ງ ລອງເບິ່ງ ແອັບພລາຍເນາະ ໃນທີ່ນີ້ເຮົາເຫັນມັນໃຫຍ່ຂຶ້ນແລ້ວເນາະ ໃຫຍ່ຂຶ້ນມາແລ້ວເນາະ. ແມັດເທີຣຽວນີ້ເນາະ ເຮົາສາມາດໃຊ້ສຳເລັດຮູບກໍມີເນາະ. ສຳເລັດຮູບກໍມີເນາະ ຕົວນີ້ເນາະ ມັນຈະມີຢູ່ນີ້ເນາະ ສາມາດເຮັດໃຫຍ່ໄປໄດ້ເນາະ. ໄປທີ່ຕ່າງໆເນາະ ມັນຈະມີຫຼາຍເນາະ. ຄືຕົວນີ້ມັນກໍຊິມີຫຼາຍຄືກັນເນາະ ເຮົາເລື່ອນເບິ່ງເນາະ. ມັນກໍຊິມີຫຼາຍໆຢ່າງເນາະ ມັນຊິເປັນລາຄາພວກນີ້ເນາະ. ເຮົາສາມາດເອົາແມັດເທີຣຽວພວກນີ້ໄປໃຊ້ໄດ້ເນາະ. ວິທີໃຊ້ເນາະ ດຽວອາຈານຈະເຮັດວິທີໃຊ້ໃຫ້ເບິ່ງເນາະ. ນີ້ວິທີໃຊ້ ອາຈານຫາຫຼັງຄາເນາະ ຕອນນີ້ເນາະ ອາຈານຈະພິມຢູ່ນີ້ກໍໄດ້ເນາະ ໃຫ້ມັນເສີດຫາໃຫ້. ນີ້ເນາະ ມັນຈະມາທີ່ຮູບເນາະ ຮູບກິ້ງເນາະ. ໃນທີ່ນີ້ຮູບມັນຈະມີແຕ່ໜ້ອຍເນາະ ຕົວນີ້ເນາະຈະມີຫຼາຍ. ສົມມຸດວ່າອາຈານຕ້ອງການຫຼັງຄາແບບ ຫຼັງຄາກະເບື້ອງເນາະ ກະເບື້ອງສີແດງເນາະ ປຶບເນາະ ແລ້ວກົດອອກໄປໄດ້ເນາະ. ເມື່ອເຮົາກົດ ມີລູກສອນສະຫຼັບຢູ່ນີ້ເນາະ ກົດໄປແລ້ວເຮົາກົດອອກມາໄດ້ເນາະ ມັນຈະປ່ຽນ material ໃຫ້ເຮົາເລີຍເນາະ. ໃນທີ່ນີ້ເນາະ ກົດ apply ເນາະ ເພື່ອເບິ່ງເນາະ apply ມັນຈະໄດ້ເນາະ. ເອົ້າ ໃນທີ່ນີ້ເນາະ ມັນບໍ່ໄດ້ເນາະ ເພາະວ່າເຮົາບໍ່ໄດ້ເອົາຕົວນີ້ເນາະ. ຄັນເຮົາເອົາຕົວນີ້ເນາະ ມັນກໍໄດ້ເນາະ ກົດສະຫຼັບເນາະ ນີ້ ມັນຈະເອົາສີ material ນີ້ມາໃສ່ນີ້ໃຫ້ເຮົາເລີຍ. ເຮົາມາກົດ apply ເທື່ອໜຶ່ງເນາະ ມັນມາແລ້ວເນາະ ມັນຈະແດງເນາະ ແດງແຮງເນາະ. ໃນທີ່ນີ້ເນາະ ເຮົາສາມາດລົດສີມັນລົງໄດ້ເນາະ. ນີ້ເນາະ ແລ້ວປັບຂະໜາດໄດ້ຄືກັນເນາະ ປັບໄດ້ຄືກັນເນາະ. ກົດຕົວລົງໄປເນາະ ບັ້ມເນາະ ບັ້ມເນາະ ບັ້ມນີ້ເຮົາສາມາດເລັ່ງຂຶ້ນເລັ່ງລົງໄດ້ເນາະ ເພື່ອໃຫ້ມັນບັ້ມເນາະ ນີ້ຈະບັ້ມເນາະ ເອົາມາບັ້ມ. ໃນທີ່ນີ້ເນາະ ອາຈານຕ້ອງການໃຫ້ມັນຫຼັງຄາມັນບາງເນາະ ອາຈານກໍມາທີ່ edit ເນາະ ມາຄລິກຫຼັງຄາເນາະ ຄລິກຫຼັງຄາແລ້ວ ໄປທີ່ edit ເນາະ ປ່ຽນຂະໜາດຕົວນີ້ລົງມາເນາະ 0.05 ເນາະ ເປັນ 5 ເຊັນເນາະ. ຫຼັງຄາທີ່ວ່າເຂົາເຮັດມາໜາເນາະ ເພາະວ່າມັນຈະມີພວກໄມ້ສີມ່ວງເນາະ ໄມ້ຂາວເນາະ ແລ້ວເນາະ ກໍຄືຕົວນີ້ເນາະ ເຮົາມາໃຊ້ຕົວໜາໄດ້ເລີຍເນາະ ຄືມັນຈະມີພວກສີນົວ ພວກໄມ້ຂາວແລ້ວເນາະ ຄວາມໝາຍກໍຄືວ່າເນາະ ສຳລັບທີ່ນີ້ເຮົາຈະມາໃຊ້ເອງເນາະ ເຮັດຕາມໃຈເຮົາເນາະ ເນາະ ລຸບເນາະ ໄປທີ່ຄຳສັ່ງລຸບຄືເກົ່າເນາະ ເພື່ອໃສ່ຟາເຊຍເນາະ ຟາເຊຍເນາະ ຟາເຊຍພາສາອັງກິດເນາະ ແຕ່ວ່າພາສາລາວເຮົາເວົ້າປັນຊາຍ ພັດລົມ ພັດລົມປັນຊາຍເນາະ ນີ້ເນາະ ກໍມາຄລິກໄປເນາະ. ໃສ່ໃຫ້ມັນເປັນຕົວຢ່າງໃຫ້ເບິ່ງ ຄລິກໄປເນາະ ຄລິກອ້ອມໄປເນາະ ນີ້ຈະເຮັດຕົວຢ່າງໃຫ້ເບິ່ງຊື່ ໃນທີ່ນີ້ເນາະ ອາຈານກໍສາມາດເອົາຝາ ເອົາອັນນີ້ອອກໄດ້ຄືກັນ ໃຫ້ເປັນອັນນີ້ໄດ້ ທີນີ້ເນາະ ເນາະ ຕົວນີ້ເນາະ ມັນຈະມີ separate ເນາະ separate ກໍຄືຄຳສັ່ງຕົວນີ້ເນາະ separate ຄຳສັ່ງເກົ່າເນາະ ຫຼືວ່າກົດ CS ເນາະ separate ເນາະ CS ເນາະ. ໃນທີ່ນີ້ເນາະ ລະດັບເນາະ ລະດັບຂອງຢ່າງນີ້ເນາະ ເຮົາກໍສາມາດຍົກລະດັບໄດ້ຄືກັນເນາະ ມັນຈະມີນີ້ລະດັບເນາະ 0.9 ເນາະ ອາຈານຢາກໃຫ້ມັນສູງຂຶ້ນເປັນ 1 ແມັດກໍໄດ້ຄືກັນເນາະ ມັນກໍຈະຂຶ້ນເນາະ ແຕ່ໃນທີ່ນີ້ເນາະ 0.9 ເນາະ. ນີ້ຟາເຊຍນີ້ເນາະ ຟາເຊຍນີ້ເຮົາສາມາດເອົາເຂົ້າໄດ້ເນາະ ລົບ 0.05 ຕົວໃຕ້ນີ້ເນາະ ມັນຈະເປັນໂຕທີ່ລົບເຂົ້າເນາະ 0.15 ນີ້ເນາະ ເຂົ້າໄປໃນແລ້ວເນາະ ເຫັນມັນເຂົ້າໄປໃນແລ້ວ ເມື່ອມັນເຂົ້າໄປໃນແລ້ວເນາະ ເຮົາຕ້ອງການໃຫ້ມັນສູງຂຶ້ນເນາະ ສູງຂຶ້ນກໍໄດ້ເນາະ. ບວກເນາະ ທີ່ນີ້ຈະເປັນບວກເນາະ ບວກ 0.5 ເນາະ ຄລິກຂຶ້ນເນາະ. ທີນີ້ຟາເຊຍເຮົາກໍສາມາດໃສ່ material ໄດ້ຄືກັນ ມາທີ່ material ເນາະ ແລ້ວເຮົາໄປລາຍໄມ້ບໍ່ ລາຍຫຍັງເນາະ ເຮົາວ່າໄຟລ໌ເນາະ ໂອເຄເນາະ ທີ່ໄດ້ມາເນາະ. ສຳລັບມື້ນີ້ຂໍຈົບຄລິບພຽງເທົ່ານີ້ເນາະ ຂໍຂອບໃຈເນາະ ຖ້າວ່າທ່ານໃດເຫັນຄລິບມີປະໂຫຍດເນາະ ກໍສາມາດກົດໄລກົດແຊເນາະ ເພື່ອໃຫ້ນ້ອງໆເນາະ ທີ່ມີຄວາມສົນໃຈຢູ່ເນາະ ໃຫ້ເຂົາເຈົ້າໄດ້ມາເຫັນເນາະ ຄລິບທີ່ມີຄວາມຮູ້ດີໆເນາະ ຂໍຂອບໃຈທຸກທ່ານທີ່ຮັບຊົມເນາະ. ເຮົາກົດເຊບອອກໄປເນາະ ເຊບເນາະ ແລ້ວກໍໂຄດອອກໄປໄດ້ເລີຍເນາະ.